ບັດນີ້ເນາະ ບັດນີ້ຕົວສຸດທ້າຍຄືກ້ອງ ແມ່ນຈະຣີວິວກ້ອງໃຫ້ເບິ່ງເນາະ. ຕົວນີ້ແມ່ນຕົວອອກໃໝ່ລ່າສຸດເດີ ເອົາມາໃຫ້ລູກຄ້າມາລອງເບິ່ງ ຂອງ Discovery ເນາະ ຂອງ Discovery. ດຽວໃຫ້ມາລອງຂອງດີນຳກັນເນາະ. ຕົວນີ້ຈະເປັນ Discovery ລຸ້ນ HT ເນາະ 4-16x44SFIR ເນາະ ເປັນເສັ້ນເລັນຂະຫຍາຍຕາມຊູມນີ້ເນາະ FFP. ກໍແກະກ່ອງເບິ່ງດູ. ໃນນີ້ມັນຈະມີຂາກ້ອງ 25 ມິນເດີ. ນີ້ຢູ່ໃນສະເປັກມັນວ່າ ນ້ຳໜັກບໍ່ໜັກເດີລູກຄ້າ ນ້ຳໜັກມີແຕ່ 13 ນ້ຳໜັກມັນແມ່ນຄວາມຍາວ 13.3 ມິນເດີເຈົ້າ. ນ້ຳໜັກມີແຕ່ 21 ກຣາມ. ລຸ້ນນີ້ບໍ່ໜັກ ເບົາ ແຕ່ທົນທານແຂງແຮງ. ອັນນີ້ເປັນດຳດ້ານ ດຳເງົາ ດຳດ້ານ. ນີ້ແມ່ນທໍ່ບັງແສງເດ້ລູກຄ້າ ນີ້ທໍ່ບັງແສງ. ນີ້ ງາມເລີຍ. ໂອ້ ດຳ ອັນນີ້ຄັກເວີຍ ຄັກດົກເນາະ. ຄືເກົ່າແຫຼະ ກ້ອງທຸກອັນມັນກໍມີປັບສູງຕ່ຳ ຊ້າຍຂວາ. ນີ້ບ່ອນໃສ່ຖ່ານເນາະ. ໜ້າເລັນ 44 ເດີລູກຄ້າເດີ ໜ້າເລັນ 44. ໄລຍະການຊູມແມ່ນ 4 ເຖິງ 16 ເທົ່າ. ໂອ້ ຄັກເດ້ ຜູ້ໃດມັກກ້ອງຊູມນະ. ເສັ້ນເລັນຂະຫຍາຍພ້ອມ ເວລາເຮົາຊູມຫັ້ນນະ ມັນຄັກບ່ອນນັ້ນແຫຼະ. ຕໍ່ໄປເຮົາຊິພາເບິ່ງເສັ້ນເລັນເນາະ ວ່າເສັ້ນເລັນມັນຄັກສ່ຳໃດ. ຈັ່ງຊີ້ມັນກໍບໍ່ນິ່ງປານໃດ. ຖືວ່າເສັ້ນເລັນມັນງາມ. ເສັ້ນເລັນຂະຫຍາຍຕາມຊູມນີ້ມັນງາມ ຂະຫຍາຍໃຫ້ແຕ່ເສັ້ນມັນໃຫຍ່ ບໍ່ ຕ້ອງຂໍໂທດຂໍອະໄພເນາະ ເພາະວ່າມືມັນສັ່ນ ບໍ່ແຈ້ງປານໃດ. ເນາະ. ໂອເຄ ປະມານນີ້ເນາະ.